ບັນຫາການຂຶ້ນຄ່າກະແສໄຟຟ້ານີ້ເນາະ ເຊິ່ງຢູ່ໃນນີ້ກໍພົວພັນກັບຂໍ້ທີ 6 ເນາະ ທີ່ ສສ ວາລີ ຍົກຂຶ້ນນີ້ ຈະມີວິທີການແກ້ໄຂແນວໃດ ເພື່ອໃຫ້ລາຄາຫຼຸດລົງ? ຢູ່ໃນບົດທີ່ຂ້າພະເຈົ້າໄດ້ອະທິບາຍ ກໍໄດ້ຍົກບາງກໍລະນີ ບາງຕົວຢ່າງ. ຂ້າພະເຈົ້າຄິດວ່າການສົ່ງເສີມ ແຕ່ມັນອາດຈະໃຊ້ເວລາໜຶ່ງ ການສົ່ງເສີມການຜະລິດ ຫຼືວ່າແຫຼ່ງຜະລິດໃໝ່ທີ່ທາງບໍລິສັດໄຟຟ້າລາວນີ້ໄດ້ມີສັນຍາຜູກພັນແລ້ວ ເຊັ່ນການຜະລິດພະລັງງານໄຟຟ້າເພີ່ມເຕີມ ເພື່ອສະໜອງໃຫ້ແກ່ການຊົມໃຊ້ພາຍໃນນີ້ ຄິດວ່າເປັນບັນຫາໜຶ່ງທີ່ຈະຕ້ອງໄດ້ເອົາໃຈໃສ່. ຄວາມຈິງແລ້ວ ຂ້າພະເຈົ້າກໍໄດ້ແລກປ່ຽນມື້ວານນີ້ກັບທ່ານອະດີດຫົວໜ້າອຳນວຍການລັດວິສາຫະກິດໄຟຟ້າລາວນີ້ ທາງເລືອກໜຶ່ງທີ່ສາມາດເຮັດໄດ້ກໍແມ່ນເລື່ອງການຜະລິດໄຟຟ້າຈາກພະລັງງານຖ່ານຫີນເນາະ ເຊິ່ງວ່າພວກເຮົາກໍມີບໍ່ຖ່ານຫີນຢູ່ຫຼາຍຈຸດຢູ່ ແຕ່ວ່າປັດຈຸບັນນີ້ຍັງບໍ່ທັນເກີດມີໂຮງງານໄຟຟ້າເທື່ອ. ຖ້າກໍລະນີວ່າພວກເຮົາສາມາດເນາະ ຫັນເອົາການນຳໃຊ້ບໍ່ຖ່ານຫີນດັ່ງກ່າວມາຜະລິດໄຟສະໜອງສະເພາະການຜະລິດ ແລະ ການຊົມໃຊ້ພາຍໃນໄດ້ ກໍຈະສາມາດສ້າງພະລັງງານດັ່ງກ່າວເພື່ອສະໜອງພາຍໃນ. ບາງເທື່ອອາດຈະເປັນນະໂຍບາຍສະເພາະຂອງລັດຖະບານ, ເຊິ່ງບັນຫາດັ່ງກ່າວນີ້ ຂ້າພະເຈົ້າຂໍຮັບເອົາໄປຄົ້ນຄວ້າລົງເລິກຕື່ມກ່ອນເນາະ ວ່າຊິມີຄວາມເປັນໄປໄດ້ແນວໃດ ເພື່ອສະເໜີລັດຖະບານ ເພື່ອຜະລິດທົດແທນພະລັງງານ. ເພາະວ່າປັດຈຸບັນນີ້ພະລັງງານ ຫຼື ການນຳໃຊ້ພະລັງງານມັນກໍມີການເພີ່ມຂຶ້ນເນາະ ມີການເພີ່ມຂຶ້ນ. ສະນັ້ນ ຖ້າເຮົາຫາກບໍ່ສາມາດເລັ່ງເລື່ອງການຜະລິດ ເພື່ອສະໜອງໃຫ້ແກ່ການຊົມໃຊ້ພາຍໃນນີ້ ກໍຈະມີຜົນກະທົບ. ແຕ່ພ້ອມກັນນັ້ນເນາະ ການເຈລະຈາກັບຄູ່ສັນຍາທີ່ເຮັດການຜະລິດເພື່ອສົ່ງໄຟອອກນີ້ ອັນນີ້ກໍເປັນອີກຂອດໜຶ່ງທີ່ພວກເຮົາອາດຈະໄດ້ທົບທວນຄົ້ນຄວ້າຄວາມເປັນໄປໄດ້ໃນການເຈລະຈາບັນຫາດັ່ງກ່າວ. ຕາມຂ້າພະເຈົ້າເຂົ້າໃຈນີ້ ຜ່ານມານີ້ ທັງເບື້ອງໄຟຟ້າລາວ ທັງເບື້ອງກົມກ່ຽວຂ້ອງຂອງກະຊວງພະລັງງານ ແລະ ບໍ່ແຮ່ໃນອະດີດ ກໍໄດ້ມີຄວາມພະຍາຍາມສູງແຫຼະໃນການເຈລະຈາບັນຫາດັ່ງກ່າວ. ແຕ່ກະມີຄວາມເປັນໄປໄດ້ຍາກ ຍ້ອນມັນມີສັນຍາຜູກພັນໄລຍະຍາວ. ແຕ່ເຖິງຢ່າງໃດກໍຕາມ ພວກເຮົາຈະທົບທວນຄືນວ່າມີອັນໃດຕື່ມທີ່ສາມາດປຶກສາຫາລືກັບຜູ້ພັດທະນາໄດ້ ເພື່ອສາມາດສະໜອງໄຟນີ້ໃຫ້ແກ່ພາຍໃນໃຫ້ໄດ້ຫຼາຍຂຶ້ນໃນລາຄາທີ່ຖືກລົງ. ກະໂດຍລວມແລ້ວຈະຂໍຮັບເອົາບັນດາຄຳສະເໜີຕ່າງໆນີ້ໄປຄົ້ນຄວ້າ ເພາະປັດຈຸບັນນີ້ທາງກະຊວງກໍຍັງຢູ່ໃນຂະບວນການປະເມີນຜົນກະທົບຢູ່ເນາະ. ຂ້າພະເຈົ້າກໍເຫັນບົດລາຍງານມື້ວານນີ້ຈາກທາງພາກສ່ວນທີ່ກ່ຽວຂ້ອງຂອງກະຊວງພະລັງງານບໍ່ແຮ່ໃນເມື່ອກ່ອນນີ້ໄດ້ປະເມີນ, ແຕ່ພວກເຮົາຈະເອົາຄຳຄິດຄຳເຫັນຂອງສະມາຊິກສະພານີ້ມາກວດຄືນການປະເມີນດັ່ງກ່າວຕື່ມ ເພື່ອລາຍງານລັດຖະບານ ຖ້າຫາກມີມາດຕະການໃດຕື່ມທີ່ພວກເຮົາສາມາດເຮັດໄດ້. ບາງເທື່ອໃນຕໍ່ໜ້າ ຂ້າພະເຈົ້າຄິດວ່າເວລາເຮົາຄົ້ນຄວ້າປະເມີນນີ້ ຈະຂໍເຊີນບັນດາທ່ານທີ່ໄດ້ມີຄຳເຫັນຫຼາຍອັນທີ່ເປັນປະໂຫຍດນີ້ ມາມີຄຳເຫັນໃຫ້ຕື່ມ ເພື່ອເຮັດໃຫ້ມາດຕະການທີ່ສະເໜີລັດຖະບານນີ້ມີຄວາມຮອບຄອບຮັດກຸມຂຶ້ນຕື່ມ.